ຕໍ່ມື້ທີສອງ ຕີເຂົ້າເດີ ປອກເຂົ້າ ຫຼືວ່າຟາດເຂົ້າເນາະ. ເຂົ້າປີນີ້ກໍພໍດີພໍງາມຢູ່. ອັນນີ້ກໍຈະເປັນກຳລັງເສີມເນາະ ເປັນນ້ອງສາວນ້ອງຊາຍ. ໂອ້ ບັນຍາກາດທົ່ງນາຄັກແຈ່ມໃສດີ. ຍິ້ມເດ້ວ່າລະ. ອັນນີ້ຈະເປັນການໄລ່ແຫຼມເນາະ ເວລາຟາດແລ້ວ ຕີແລ້ວ ແລ້ວກໍເອົາມາໃຫ້ ໂຍນໃຫ້ອັນຜູ້ຊ່ວຍ ແລ້ວກໍໄລ່ແຫຼມ. ຖ້າບໍ່ໄລ່ກໍເຂົ້າອາດຈະບໍ່ໄດ້ເນາະ ບໍ່ໄດ້ຫຼາຍເນາະ ມັນຍັງຄ້າງຄາຢູ່ໃນເຂົ້າແຫຼມກໍມີ. ວິທີການຟາດເຂົ້າແບບດັ້ງເດີມເນາະ ແຕ່ກີ້ເນາະ ເຖິງປັດຈຸບັນກໍຍັງໃຊ້ຕີເຂົ້າ ຫຼືວ່າຟາດເຂົ້າ ຕີເຂົ້າດ້ວຍມື. ວິທີການເອົາເຝົ້າເຂົ້າແຫຼມ ແລ້ວກໍເອົາໄປຟາດ ຫຼືວ່າເອົາໄປຕີ ຈະໃຊ້ແບບວິທີນີ້ເລີຍ ມັດຮຸບໄປເປັນເຝົ້າເປັນເຝົ້າ ແລ້ວກໍຟາດເນາະ. ນີ້ແບບນີ້ເລີຍທຸກຄົນ. ແບບບໍ່ໄດ້ໃຊ້ໂມ່ເນາະ ເພາະວ່າມີຂອງສິ່ງໃດກໍໃຊ້ຕົວນັ້ນໄປກ່ອນເນາະ ຖືວ່າປະຢັດ ແລ້ວກໍເປັນການອອກກຳລັງກາຍ ເສີມສ້າງໃຫ້ສຸຂະພາບແຂງແຮງ. ດຽວນີ້ກໍມີການສະຫຼັບປັບປ່ຽນເນາະ ເພາະວ່າກຳລັງເສີມ ອີ່ພໍ່ກັບອັນນ້ອງສາວ.